ສະບາຍດີ, ມື້ນີ້ຈະມາອະທິບາຍໃນການສ້າງ shortcut ຫຼືວ່າການນຳເອົາ WeTopUp ອອນລາຍມາວາງໄວ້ທີ່ໜ້າຈໍຫຼັກຂອງໂທລະສັບເຮົາ. ວິທີງ່າຍເລີຍ, ຄລິກເຂົ້າໄປທີ່ Google ຫຼືຫາກວ່າໂທລະສັບບາງເຄື່ອງມີ Google Chrome ກໍສາມາດເຂົ້າ Chrome ໄດ້. ໃນທີ່ນີ້ຈະເຂົ້າ Google ເນາະ. ຫຼັງຈາກເຂົ້າ Google ແລ້ວ ຂຽນ keyword ໃສ່ເລີຍວ່າ WeTopUp ຫຼືຈະຂຽນຊື່ເວັບໄຊເຕັມໆກໍໄດ້ ແຕ່ມັນຈະຍາວ. ຫຼັງຈາກ search ມາແລ້ວເນາະ ຈະຂຶ້ນມາວ່າ WeTopUp ນີ້ ແລ້ວກໍຈະມີຊື່ເຕັມໆຂອງ WeTopUp ວ່າ venturelaoservice.com ກົດເຂົ້າໄປເລີຍ. ຫຼັງຈາກນັ້ນເນາະ ວິທີເອົາໄວ້ຢູ່ໜ້າຈໍກໍຄື ເບິ່ງປຸ່ມເບື້ອງຂວາມືເທິງສຸດນີ້ ສາມຈ້ຳນີ້ ຄລິກເຂົ້າໄປ ແລ້ວຊອກຫາຄຳວ່າເພີ່ມໄປຍັງໜ້າຈໍຫຼັກ. ເພີ່ມໄປຍັງໜ້າຈໍຫຼັກເລີຍ. ປ່ຽນຊື່ບໍ່? ສາມາດປ່ຽນໄດ້. ບໍ່ປ່ຽນເນາະ ເພີ່ມໄປເລີຍ. ກົດເພີ່ມໄປເລີຍ. ຫຼັງຈາກນັ້ນກໍມາກວດເບິ່ງວ່າ WeTopUp ນີ້ເຫັນແລ້ວບໍ່ຢູ່ໜ້າຈໍເຮົາ? ຄລິກອອກໄປເລີຍ. ນີ້ມາແລ້ວ. ມາແລ້ວ. ກະຖືວ່າງ່າຍໆເນາະ ສາມາດເອົາອອກມາໄດ້ແລ້ວ. ຖືວ່າສິ້ນສຸດພາລະກິດ. ໂອເຄ.